ໃນໂອກາດຈັດກອງປະຊຸມສະຫຼຸບວຽກງານໄອຍະການປະຊາຊົນທົ່ວປະເທດປະຈຳປີ 2025 ໃນຕອນບ່າຍຂອງວັນດຽວກັນ ໄດ້ມີພິທີມອບໃບຍ້ອງຍໍຂອງຫົວໜ້າອົງການໄອຍະການປະຊາຊົນສູງສຸດ ໃຫ້ແກ່ພະນັກງານໄອຍະການປະຊາຊົນທີ່ມີຜົນງານດີເດັ່ນປະກອບສ່ວນເຂົ້າໃນໜ້າທີ່ວຽກງານໄອຍະການປະຊາຊົນປະຈຳປີ 2025. ໂອກາດນີ້ ທ່ານ ບຸນມາ ດວງມາລາສິນ ຮັກສາການຫົວໜ້າກົມຈັດຕັ້ງພະນັກງານ ໄດ້ຜ່ານຂໍ້ຕົກລົງການມອບໃບຍ້ອງຍໍໃຫ້ກົມກອງ ແລະ ບຸກຄົນໃນການຈັດຕັ້ງປະຕິບັດຂໍ້ແຂ່ງຂັນ 3 ດີ 4 ຮັບປະກັນ ປະຈຳປີ 2025 ຂອງອົງການໄອຍະການປະຊາຊົນ ແລະ ອົງການໄອຍະການທະຫານໃນຂອບເຂດທົ່ວປະເທດ. ໃຫ້ກຽດມອບໂດຍ ສະຫາຍ ໄຊຊະນະ ໂຄດພູທອນ ກຳມະການສູນກາງພັກ, ຫົວໜ້າອົງການໄອຍະການປະຊາຊົນສູງສຸດ, ໂດຍມີກົມກອງທັງໝົດ 81 ກົມກອງ, ຍ້ອງຍໍ 63 ກົມກອງ, ຊົມເຊີຍ 18 ກົມກອງ, ມອບໃບຍ້ອງຍໍບຸກຄົນໃຫ້ແກ່ພະນັກງານລັດຖະກອນ ອົງການໄອຍະການປະຊາຊົນທົ່ວປະເທດ ແລະ ອົງການໄອຍະການທະຫານທັງໝົດ 1,599 ສະຫາຍ, ຍິງ 575 ສະຫາຍ, ໃບຊົມເຊີຍ 174 ສະຫາຍ, ຍິງ 64 ສະຫາຍ. ມີຄວາມພາກພູມໃຈເປັນຢ່າງຍິ່ງທີ່ໄດ້ເຂົ້າຮ່ວມກອງປະຊຸມປະຈຳປີ ສະຫຼຸບວຽກງານໄອຍະການປະຈຳປີ 2025 ແລະ ວາງທິດທາງແຜນການປະຈຳປີ 2026. ສຳລັບກົມພວກຂ້າພະເຈົ້າເປັນກົມໜຶ່ງທີ່ຂຶ້ນກັບອົງການໄອຍະການປະຊາຊົນສູງສຸດ ເປັນເສນາທິການໃຫ້ອົງການໄອຍະການປະຊາຊົນສູງສຸດ ໃນການຕິດຕາມກວດກາການດຳເນີນຄະດີອາຍາ ໃນຊຸມປີທີ່ຜ່ານມາ, ໂດຍສະເພາະແມ່ນການແກ້ໄຂວາລະແຫ່ງຊາດ. ກົມພວກຂ້າພະເຈົ້າກໍໄດ້ເປັນເຈົ້າການປະສານສົມທົບກັບອົງການສືບສວນສອບສວນຂອງເຈົ້າໜ້າທີ່ທຸກພາກສ່ວນ. ໃນນັ້ນບັນຫາສຳຄັນ ພວກເຮົາໄດ້ອອກຄຳສັ່ງ, ຄຳແນະນຳໃຫ້ອົງການໄອຍະການປະຊາຊົນທ້ອງຖິ່ນໃນການຈັດຕັ້ງປະຕິບັດວາລະແຫ່ງຊາດ ໂດຍໃຫ້ເຂົ້າຮ່ວມແຕ່ຫົວທີ. ຜ່ານການຈັດຕັ້ງປະຕິບັດຕົວຈິງເຫັນວ່າມີຜົນສຳເລັດໃນຫຼາຍດ້ານ, ໂດຍສະເພາະແມ່ນສາມາດມ້າງລາຍຄະດີໃຫຍ່ໆທີ່ສຳຄັນ ແລະ ສາມາດນຳເອົາຜູ້ກະທຳຜິດຂຶ້ນສານ ເພື່ອໃຫ້ສານໄດ້ຕັດສິນລົງໂທດຜູ້ກະທຳຜິດ, ສາມາດຮິບຊັບ, ຮິບວັດຖຸສິ່ງຂອງທີ່ໄດ້ຈາກການກະທຳຜິດ, ທີ່ພົວພັນຈາກການກະທຳຜິດ. ສຳລັບໃນຕໍ່ໜ້ານີ້ເນາະ, ໂດຍປະຕິບັດຕາມມະຕິຂອງກອງປະຊຸມ, ໂດຍສະເພາະແມ່ນເກົ້າວຽກຈຸດສຸມ, ຊຶ່ງຕິດພັນກັບກົມພວກຂ້າພະເຈົ້າແມ່ນວຽກຈຸດສຸມທີ 3 ທີ 4 ທີ 5 ແລະ 6. ພວກເຮົາຈະນຳເອົາບັນຫາດັ່ງກ່າວໄປເຜີຍແຜ່ໃຫ້ພະນັກງານສະມາຊິກພັກຢູ່ໃນກົມກອງຂອງພວກຂ້າພະເຈົ້າ ແລະ ລົງຕິດຕາມຊຸກຍູ້ໃຫ້ອົງການໄອຍະການປະຊາຊົນຢູ່ຂັ້ນທ້ອງຖິ່ນ ໃນການເຮັດພາລະບົດບາດຕິດຕາມກວດກາການດຳເນີນຄະດີ ໃນການດຳເນີນຄະດີອາຍາ, ໂດຍສະເພາະແມ່ນການແກ້ໄຂບັນຫາຢາເສບຕິດທີ່ຕິດພັນກັບວາລະແຫ່ງຊາດໃຫ້ບັນລຸຜົນສຳເລັດ, ສົມທົບກັບເຈົ້າໜ້າທີ່ທີ່ກ່ຽວຂ້ອງ ເພື່ອແກ້ໄຂບັນຫາຢາເສບຕິດໃຫ້ບັນລຸຜົນສຳເລັດຕາມລະດັບຄາດໝາຍ. ຖືວ່າໃນການເຂົ້າຮ່ວມກອງປະຊຸມໃນມື້ນີ້ກໍຖືວ່າມີສອງຫົວຂໍ້ເນາະ, ວຽກງານ ສະຫຼຸບວຽກງານໄອຍະການປະຊາຊົນປະຈຳປີ 2024-25 ເນາະ, ແລ້ວກະວຽກງານສະຫຼຸບວຽກງານຕິດຕາມກວດກາການດຳເນີນຄະດີແພ່ງ. ສະນັ້ນ ການຕິດຕາມກວດກາການດຳເນີນຄະດີແພ່ງຂອງອົງການໄອຍະການປະຊາຊົນຂອງພວກເຮົາເນາະ ໃນໄລຍະທີ່ຜ່ານມາກໍຄື 35 ປີ ນັບແຕ່ສ້າງຕັ້ງອົງການໄອຍະການປະຊາຊົນເນາະ ຕາມທີ່ກົດໝາຍໄດ້ກຳນົດ. ທາງອົງການໄອຍະການປະຊາຊົນແຕ່ລະຂັ້ນເນາະ ນັບແຕ່ຂັ້ນສູນກາງຈົນຮອດທ້ອງຖິ່ນ ກໍໄດ້ເອົາໃຈໃສ່ເນາະ ເຮັດໜ້າທີ່ໃນການປະຕິບັດ ຕິດຕາມກວດກາການປະຕິບັດກົດໝາຍຂອງສານໃນການດຳເນີນຄະດີແພ່ງເນາະ. ໃນໄລຍະທີ່ຜ່ານມາກໍຖືວ່າພະນັກງານໄອຍະການໃນຂອບເຂດທົ່ວປະເທດ ກໍໄດ້ເອົາໃຈໃສ່ຢ່າງຈິງໃຈເນາະ ດ້ວຍຄວາມຮັບຜິດຊອບສູງໃນການເຮັດໜ້າທີ່ຕິດຕາມກວດກາການດຳເນີນຄະດີແພ່ງ ກໍຄືການຕິດຕາມກວດກາການປະຕິບັດກົດໝາຍຂອງສານໃນການດຳເນີນຄະດີແພ່ງ. ຕົກມາຮອດປີ 2024 ກົດໝາຍວ່າດ້ວຍການດຳເນີນຄະດີແພ່ງກໍໄດ້ປັບປຸງໃໝ່ເນາະ. ສະນັ້ນ ພາລະບົດບາດໃນການຕິດຕາມກວດກາການດຳເນີນຄະດີແພ່ງຂອງອົງການໄອຍະການປະຊາຊົນນັ້ນເນາະ ໄດ້ເຮັດໜ້າທີ່ສະເພາະແຕ່ເວົ້າເລື່ອງທີ່ຕິດພັນກັບສິນຜົນປະໂຫຍດຂອງລັດ ຂອງສັງຄົມ ຂອງເດັກ ແລະ ບຸກຄົນທີ່ບໍ່ມີຄວາມສາມາດທາງດ້ານການປະພຶດ. ສະນັ້ນ ອົງການໄອຍະການປະຊາຊົນສູງສຸດ ຍ້ອນການຊີ້ນຳນຳພາຂອງຄະນະພັກຄະນະນຳ ຈຶ່ງໄດ້ເອົາໃຈໃສ່ ແລະ ຍົກສູງພາລະບົດບາດດັ່ງກ່າວ ເພື່ອໃຫ້ໄດ້ອົງການໄອຍະການປະຊາຊົນແຕ່ລະຂັ້ນໃຫ້ໄດ້ເຂົ້າຮ່ວມການດຳເນີນຄະດີແພ່ງ ນັບແຕ່ຂັ້ນຕົ້ນທີ່ຕິດພັນກັບສິດຜົນປະໂຫຍດຂອງລັດ ຂອງສັງຄົມ ເດັກ ແລະ ບຸກຄົນທີ່ບໍ່ມີຄວາມສາມາດທາງດ້ານການປະພຶດນັ້ນ, ຫົວໜ້າອົງການໄອຍະການປະຊາຊົນສູງສຸດ ຈຶ່ງໄດ້ອອກຄຳສັ່ງ ຄຳແນະນຳໃຫ້ໄອຍະການປະຊາຊົນໃນຂອບເຂດທົ່ວປະເທດຈັດຕັ້ງປະຕິບັດຕາມທີ່ຂ້າພະເຈົ້າໄດ້ກ່າວມາຂ້າງເທິງນັ້ນເນາະ. ຂໍຂອບໃຈ.